ຮ້ອຍ. ທາງບ່າວສາກໍບໍ່ໄດ້ໄປບ້ານສາວແຕວ ກະຖືວ່າຫຼາຍມື້ພໍສົມຄວນແລ້ວ ພໍ່ແມ່ພີ່ນ້ອງເອີຍ. ຖືວ່າສີ່ມື້ເດ້ເນາະ ຖືວ່າເປັນຈັ່ງໃດເດ້ເນາະ ບ້ານສາວແຕວແລ້ວລະບໍ່ເນາະ ຫຼືວ່າຕອນນີ້ກໍຍັງຄາພາລະກິດຢູ່ທາງນີ້ຢູ່ ຫຼືວ່າເບິ່ງວຽກເບິ່ງງານນຳທາງພໍ່ຊ່າງເພິ່ນ ຫຼືວ່າເຮັດຄອກໝູ ຫຼືວ່າຕົວໃດມັນຂາດ ເຮົາກໍຕ້ອງແລ່ນໄປຊື້ໃຫ້ທາງພໍ່ຊ່າງເພິ່ນ. ວ່າກຳລັງຕັດເຫຼັກ ຫຼືວ່າເຮັດຄອກໝູຂອງບ່າວສາກັບສາວມົກເນາະ. ຈັບແມ່ ຈັບແມ່ທາງນີ້. ຮຽບຮ້ອຍ ທາງບ່າວສາກໍບໍ່ໄດ້ໄປບ້ານສາວແຕວ ກະຖືວ່າຫຼາຍມື້ພໍສົມຄວນແລ້ວ ພໍ່ແມ່ພີ່ນ້ອງເອີຍ. ຖືວ່າສີ່ມື້ເດ້ເນາະ ຖືວ່າເປັນຈັ່ງໃດເດ້ເນາະ ບ້ານສາວແຕວແລ້ວລະບໍ່ເນາະ ຫຼືວ່າຕອນນີ້ກໍຍັງຄາພາລະກິດຢູ່ທາງນີ້ຢູ່ ຫຼືວ່າເບິ່ງວຽກເບິ່ງງານນຳທາງພໍ່ຊ່າງເພິ່ນ ຫຼືວ່າເຮັດຄອກໝູ ຫຼືວ່າຕົວໃດມັນຂາດ ເຮົາກໍຕ້ອງແລ່ນໄປຊື້ໃຫ້ທາງພໍ່ຊ່າງເພິ່ນ. ວ່າຊິໄປຢູ່ບ້ານສາວແຕວກັນ ແຕ່ວ່າຍາກວຽກທາງນີ້ ກໍເລີຍບໍ່ໄດ້ໄປ ພໍ່ແມ່ພີ່ນ້ອງເອີຍ. ນີ້ກຳລັງແທກເນາະຕູ້ເນາະ. ເຮົາກະຂຸດລົງແລ້ວກະເອົາດິນມາຖອກໃສ່ໄດ້ບໍ່ລຸງ? ເອົາດິນແຮ່ກັບອັນປະສົມປູນມາຖອກລົງ. ໄດ້ ໄດ້ຄືກັນ ຂຸດຂຸມແລ້ວກໍສັກລົງ ແລ້ວກໍເອົາປູນໃສ່ ມັນຈັ່ງອັນນັ້ນເນາະ. ເອີ ມັນຈັ່ງໃຫ້ແໜ້ນກັນເນາະ. ເອົາ ສຽບຊື່ເອົາ. ເອົາແລ້ວມາຂຸດໂຄກມັນ ຂຸດທາງນີ້ເນາະ ຂຸດກວ້າງກໍໄດ້ດອກ ຍັງຈະປູນໃສ່ຢູ່ ມັນກໍແທກ. ເອົາອີກອັນໜຶ່ງບໍ່ ຕັດອີກຕົວໜຶ່ງບໍ່ບັດນີ້. ຕັດໄວ້ສາມອັນນະ. ເອີ ຕັດໄວ້ສາມອັນເນາະ ພໍດີເລີຍ. ຕົວນີ້ຮຽງກັນ ຕົວນັ້ນ ຖືວ່າຕົວນີ້ທາງບ່າວສາກັບສາວມົກເຮັດສາມຫ້ອງ ຖືວ່າຫ້ອງນີ້ຊິໄວ້ອັນ ໄວ້ແມ່ພັນ ພໍ່ແມ່ພີ່ນ້ອງເອີຍ ຫຼືວ່າເຮັດກົງ ຖືວ່າເຮັດກົງ. ບ່າວສາມື້ວານນີ້ກະບໍ່ໄດ້ລົງຄລິບເບິດມື້ ພໍ່ແມ່ພີ່ນ້ອງເອີຍ. ຝາກພໍ່ແມ່ພີ່ນ້ອງ FC ເບິດທຸກຄົນເປັນກຳລັງໃຈໃຫ້ບ່າວສາແດ່ເດີເນາະ ເພາະວ່າຊ່ວງນີ້ກະຍາກນຳວຽກນຳງານແດ່ ກະເລີຍບໍ່ໄດ້ໄປທາງໃດ ຖືວ່າວຽກງານແລ້ວພຸ້ນແຫຼະ ກະຊິໄດ້ໄປ. ດຽວມື້ນີ້ນີ້ກະວຽກຫຼາຍຢູ່ ກະຍັງຊິໄດ້ເອົາຂີ້ດິນອີ່ຫຍັງເຂົ້າທາງນັ້ນແດ່. ຖືວ່າທາງໜຶ່ງມາກະທາງບ່າວສາກະໄດ້ແນະນຳທາງພໍ່ຊ່າງເພິ່ນ ເພາະວ່າໜຶ່ງມາພໍ່ຊ່າງເພິ່ນກະບໍ່ເຄີຍເຮັດກັບພວກນີ້ ເພາະວ່າເຮົາຢາກໄດ້ແບບໃດ ບ່າວສາກະອາໄສເບິ່ງນຳຢູທູບ ກະບອກເພິ່ນວ່າເຮັດແບບນີ້ແບບນີ້ ກະບໍ່ເກີນອີກຈັກສາມສີ່ມື້ໜ້າຈະສຳເລັດ. ກໍຕົວນີ້ກັບເທພື້ນກະແມ່ນສຳເລັດ ດຽວໄຟພື້ນກະຫາຕໍ່ມາມື້ເຊົ້ານີ້. ມື້ນີ້ໄຄແດ່ ເຢັນໆເນາະຕູ້ເນາະ. ວານນີ້ ໂອ້ ຮ້ອນຊ້ຳວານນີ້. ອັນນີ້ຄືເພິ່ນຮ້ອງວ່າຄານບໍ່ຕູ້? ແຕ່ວ່າບ້ານເຮົາຮ້ອງຜາຫຍັງ? ຜາຊາວ ຜາຊາວ. ກໍຜາຊາວເປັນຄານ. ໂອ້ຍ ໄດ້ ເອົາ ມັນຕ່ຳແລ້ວ ເຮົາບໍ່ໄດ້ເຮັດຄານ ເຮົາເອົາຜາຊາວ. ແມ່ນ ເພາະວ່າປົກກະຕິນະ ຖ້າເຮັດບ້ານ ຫຼືວ່າເຮັດເຮືອນ ຄືເພິ່ນຊິເທຄານ ອັນນີ້ຄືທາງບ່າວສາຄືບໍ່ໄດ້ເທ ເພາະວ່າມັນຕ່ຳ ຕ່ຳ ເຮົາກໍເອົາດິນບລັອກກໍ່ເອົາກໍໄດ້. ຄືອັນນີ້ກໍຄືປ່ອງລະບາຍ ຄືບໍ່ໃຫ້ລົມເຂົ້າ ເພາະວ່າທາງບ່າວຖາເຮັດເປັນເປີດ ພໍ່ແມ່ພີ່ນ້ອງເອີຍ ຫຼືວ່າບໍ່ໄດ້ໃສ່ພັດລົມ ຫຼືວ່າເຮັດພາມເປີດ ກໍຄືວ່າເພິ່ນຮ້ອງກັນເນາະ. ອັນນັ້ນຄືອັນຊ່ອງລົມບໍ່ພໍ ກໍເລີຍຍະບລັອກເອົາ ຍະໃຫ້ມັນເປັນຮູ. ໂອ້ ແກະງ່າຍເນາະ. ງ່າຍປູນ. ເຈ້ຍກໍບໍ່ແມ່ນຊິອອກຫຼາຍຄືປູນນັ້ນແຫຼະ ເນາະ ຕົວຕວດໄປນີ້. ເຈ້ຍມັນໜາເດ້. ຄືຊິບໍ່ໝັ້ນແທ້ຕູ້ນີ້. ມັນ ບ່ອນເຮົາຍູ້ນຫຍັງຄືຊິປົວລົງແທ້ນີ້. ເຈ້ຍມັນກໍໜາ ບໍ່ໄດ້ຊິຂາດໄດ໋. ຄືຊິ ປູນລຸ້ນຕະກີ້ ຄືຊິແຕກປົວລົງແທ້ເນາະ. ເນາະ. ເຫັນບໍ່ປູນຕະກີ້ ທີ່ອັນເພິ່ນຊິອອກນຳນ້ອຍ ເອົາໄປເຮັດຝາຖຽງເນາະ. ເຮັດກະປາໃສ່ຖ່ານເນາະ. ບໍ່ເປັນຫຍັງຄືກັນແລ້ວ ຕາມຮ່ອງຕາມຄອງມັນໄດ້ນີ້ ມັນກໍປວດ. ບໍ່ ກັບເຈ້ຍທາງໃນມັນບໍ່ຄ່ອຍຂາດເດ້ບຸນ. ຕະກີ້ເຫັນບໍ່ເຈ້ຍນະ ເຮົາໄປເຮັດຝາເຮືອນຢູ່ ເຮືອນຍາວຕະກີ້. ແລ້ວ ຮ້ອຍເນາະ. ຈົບ. ເພິ່ນເຮັດໄວເດ້ມື້ນີ້. ໂອ້. ໂອ້ ເພິ່ນໄດ້ກິນ 150 ເຂົາວ່າໄວຢູ່ມື້ນີ້. 100 ໄວ. ຍັງບໍ່ໄດ້ແລ້ວໄດ້ເປນະ. ຮະ? ຍັງບໍ່ແລ້ວໄດ້ ຍັງກາແຟໄດ້. ໂອ້ ຍັງກາແຟບໍ່? ເອີ. ກາແຟກໍ ຕອນທ່ຽງ ຕອນທ່ຽງກ່ອນເນາະ. ຕອນທ່ຽງກ່ອນ. ອຸດສ່າເພິ່ນເນາະ. ກາແຟເຂົ້າໄປແຮງກະແຕັກບາດ ບໍ່ກິນຮອດເຂົ້າ. ກິນຮອດເຂົ້າ ບໍ່ຍົກເພາະໄວ້ກະທ່ອມວັດນີ້ແລ້ວນະ. ຢ່າບອກຄືຕູ້ດອກ ຄ່ອຍໆ ຢ່າປາກກໍຫຼໍ ລະຕູ້ ຫຍອກບໍ່ຫົວກັນໄປນຳ ພໍ່ແມ່ພີ່ນ້ອງເອີຍ. ຖ້າຄືເຮົາບໍ່ເວົ້າຫຍອກກໍບໍ່ໄດ້ຫົວເນາະຕູ້ເນາະ. ຖ້າບໍ່ເອົາຜົວກໍບໍ່ໄດ້ລູກ. ກົດ ກັບໜຶ່ງມາມັນໃກ້ແດ່ ພໍ່ແມ່ພີ່ນ້ອງເອີຍ ຫຼືວ່າໃກ້ປ່າໄມ້ ມັນກະເຢັນແດ່. ອັນນີ້ກະເປັນຕົ້ນໝາກກະບົກ ດຽວທາງບ່າວຕາກະຍັງຊິໄດ້ຕັດອອກຢູ່ ເພາະວ່າຢ້ານໝາກມັນຫຼົ່ນໃສ່ຫຼັງຄາ ເພາະວ່າຢ້ານໝູເຈັບຕີນ ກະຊິໄດ້ ຫຼືວ່າຫານອອກຢູ່ທາງນີ້ ທາງມັນເປີຍມາທາງຫຼັງຄາ. ສ້າງກໍ່ສີ່ຄົນນີ້ເນາະ ປະສົມປູນ ຫຼືວ່າຫິ້ວປູນ ສີ່ອັນສອງຄົນ. ຫຼາຍເຕີບເລີຍ ຊິປັບໄລ່ ດິນຫຼາຍເຕີບນະເນາະ. ຂີ່ລົດໄຖເລີຍ. ຂີ່ລົດໄຖບໍ່ຕຸ? ຈັກຫາແລ້ວ ຊິຫາປັບຢູ່ມື້ນີ້ແຫຼະປານນັ້ນ. ໂຕນີ້ເຮົາຊິເຄຍຕອນລົງມາເນາະ ນ້ອງໄດ້ເຄຍຕອນລົງມາເທົ່ານັ້ນ. ມັນເຄຍພໍດີເລີຍ ພໍດີເລີຍບໍ່ລຸງ? ມີແຕ່ປັບອັນພຽງໄປພຸ້ນແລ້ວກໍ ແມ່ນ ເຂົາໄປເຮັດລົງພຽງ ເຂົາເຮັດສູງພີ້ເດ້. ມັນບໍ່ໄດ້ນີ້ ບໍ່ໄດ້ຂຶ້ນນີ້ເນາະ ຄາຕີຈະລົງນີ້. ເອີ ຄາມາບຸດລົງໄປພຸ້ນ. ເອີ ນັ້ນນະ ຊິໄດ້ຖົມຫາດໄປຢູ່ທາງນັ້ນ. ຄັນວ່າໄປເອົາລົດເຂົາມາຖອກໃຫ້ເຊົາໄດ້ນະ ລົດໜຶ່ງ ບໍ່ໄດ້ເທດອກນະ. ບໍ່ໄດ້ເທບໍ່? ບໍ່ໄດ້ເທບໍ່ລຸງ? ດິນບໍ່ເປື່ອຍເນາະ ອັນນີ້ມັນຫົດນ້ຳກໍເປື່ອຍໄປເລື້ອຍ ເຮົາຖົມມັນໄປພຸ້ນ. ແນວຂີ້ດິນມູນເນາະ. ເອີ ໄປຫາໃຜເດ້ ສາມາດຊ່ວຍບັດນີ້ເນາະ ຫາຄົນງານໃຫ້ລຸງ ມີຢູ່ບໍ່? ມີກະ ມັນກະຄືເວົ້າແຫຼະເດັກ ຄືຕົວເວົ້າແຫຼະ. ໂອ້ຍເນາະ ຄັນວ່າເບົາສໍຈັກແຫຼະ ບໍ່ໄດ້ຖາມເນາະ. ຫາໄວ້ໄດ້ແລ້ວ ເທໄດ້. ທາງຕູ້ລາວກໍຍັງເດັ່ງເນາະບາດນີ້. ທາງໃນເຮົາຊິບໍ່ໄດ້ ຫາ ຖົມທາງນີ້ແຫຼະເນາະ. ດຽວໄປຫາໄມ້ເພິ່ນກໍ ທາງໃນນີ້ຄືໄດ້ແລ້ວ ທາງໃນນີ້ເນາະ ມີແຕ່ຫ້ອງດຽວນີ້ເນາະຕູ້ເນາະ ມີແຕ່ຄັນນີ້ເນາະ. ເອີ ຄັນນີ້ ນີ້ລົງມາຮອດຕີນເພິ່ນນີ້ ນີ້. ມີແຕ່ກວດດິນໂຕນີ້ມາໃສ່ປັບວ່ານັ້ນຊື່. ເອີ ຂອງ ເພາະວ່າເຮົາຈະໃຫ້ມັນສູງນີ້ເດ້. ສະນັ້ນບໍ່ໃສ່ກໍໄດ້ ຂອງມື້ນີ້ກໍໃຫ້ມັນຄ່ອຍຂຶ້ນຢູ່. ແມ່ນໆ ຄືໃສ່ແຕ່ຄານຕີນລົງມາ. ເອີ ມັນວ່າແລ້ວມັນກໍເປັນອັນສັນຫຼັງເຕົ້ານີ້. ມັນສູງຕົວນີ້ ຕົວນັ້ນໃສ່ເບິດຕົວນີ້ ເບິດຫ້ອງເລີຍຕົວນີ້. ເອີ ເບິດຫ້ອງຕົວນີ້ຕ່ຳ ປະມານຂີ່ລົດໄຖບໍ່ລຸງ? ຢູ່ ມັນຈັກຫາແຫຼະ. ອ້າຍເນາະ ກົວແຫຼະ ຂີ່ແຕ່ຫ້ອງດຽວຍັງຂີ່ໄດ້. ຫ້ອງດຽວນະ ບໍ່ໄດ້ມີຫ້ອງນະ. ໄປຫາຄົນງານໃສ່ເດ້ຊະເນາະ ຖືວ່າຫຼາຍເຕີບເດ້ນີ້ເນາະ. ຖ້າລົດໃຫຍ່ນີ້ຫຼັງໜຶ່ງເນາະລຸງເນາະ. ຫຼັງໜຶ່ງນີ້ ຫຼັງໜຶ່ງ ເຂົາບໍ່ມາໃຫ້ເຈົ້າຊະ. ມັນໄກຕິ. ມັນຊະພຸ້ນ. ໃຫ້ເຂົານະ ຫຼັງດຽວເຂົາກໍມາເດ້. ມາບໍ່? ຫຼັງໜຶ່ງ 200,000 ປາຍເດ້. ເທົ່າໃດລຸງ? 250,000 ບໍ່? 250,000 ວານນີ້ 200,000 ປາຍ. ຮ້ອຍປາຍນີ້ເດ້. ໃຊ່ ເພິ່ນມາຖອກແທ້ນະ ເພິ່ນມາຖອກແທ້ນະ. ເອົາຖົມທາງນຳບ້ານນີ້ບໍ່? ໂອ້ ເອົາທາງເຂົາຊອຍເຮັດນະ ຄັນເຂົາເຮັດຖົມເບິດແລ້ວເດ້ວ່າ. ຖົມເບິດບໍ່ນະ? ຖົມເບິດແລ້ວ ເຂົາເຮັດໄປເບິດແລ້ວ. ເພິ່ນຮົ້ວແຄ່ເດ້ຊະ. ເຂົາຊິເອົາດິນນ້ຳຊາ ບໍ່ແມ່ນຫຍັງແນ່. ເຮືອນຕາຄັນພຸ້ຍຜູ້ ຮົ້ວແຄ່ເດ້. ຮົ້ວກໍມ້າງບໍ່ໄດ້ ມັນຫອມ. ມ້າງເບິດຄືອອກ ມ້າງເບິດໄດ. ບັດນີ້ຊອຍກາງບ້ານເດ້. ເພິ່ນຊິຖົມໄປເບິດ. ໂອ້ ຄັນເພິ່ນຊິດູດນ້ຳຊາອອກນະ. ມື້ເວົ້ານຳເພິ່ນເບິ່ງເອີຍ. ເພາະວ່າມັນບໍ່ມີດິນແລ້ວ ເພິ່ນເລີຍເນາະ ດູດນ້ຳຊາອອກ. ລົດໜຶ່ງໄດ້ພໍດີ. ເອີ ດູດນ້ຳຊານີ້ ເພິ່ນຊິເອົາດິນນ້ຳຊານີ້ຊອຍບ້ານເດ້. ລົດໜຶ່ງນີ້ເນາະ. ລົດໜຶ່ງມາຫາ. ເພິ່ນຊິມາສົ່ງຢູ່ບໍ່ເນາະລຸງເນາະ? ເງິນ 300,000 ນີ້ 100,000 ເຂົ້າດິນຊອຍບ້ານ. ມາຖອກ ໂອ້ ມາຖອກເດີມລົງນີ້ ທາງໃຫຍ່. ໂດຍ ໂດຍ. ຊຸມມາກ່ອນນີ້. ຜູ້ລອກຊິເອົາລົດໄຖໄປຫາຂຸດເອົາແຕ່ ໂອ້ ມື້ໜຶ່ງບໍ່ແລ້ວເດ້. ມື້ໜຶ່ງ. ຫັກດິນນັ້ນໄດ້ຄັກເດ້ ດິນຊາຍຈະຄືດິນດານແດງໆ ມັນນີ້ຄັກເດ້. ດິນມຸ່ນຢູ່. ເອີ ມຸ່ນເດ້. ມັນບໍ່ໄດ້ດິນກ້ອນໃດ. ບໍ່ໄດ້ ດິນມຸ່ນເຂົາບໍ່ຄັກ. ເຂົາກໍຖົມຫົນທາງນະ ມຸ່ນຢູ່. ເອີ ລົດໜຶ່ງເນາະ. ຄັກແລ້ວ ດິນປຽກເດ້. ມານີ້ກໍຖອກລົງນີ້ເນາະ. ເອີ ຕາກລົງນີ້ ສອງມາຫັ້ນ ສ່ວນເຂົ້າມາໃສ່ ສ່ວນເຂົ້າມາໃສ່ນີ້ເລີຍເນາະ. ງ່າຍ ມັນໄວ. ເອົາລົດໄຖ ດຽວຊິເມືອຖາມເພິ່ນກ່ອນເນາະ ວ່າເພິ່ນຊິມາສົ່ງບໍ່ເນາະ. ຖ້າເພິ່ນບໍ່ມາສົ່ງກະຄືວ່າແນ່ເນາະ ຕູ້. 200,000 ປາຍແລ້ວສົ່ງນະ. ຄັນບໍ່ມາສົ່ງກໍມີແຕ່ຕອກໆ ກັນແຫຼະ. ເຂົາແຮງໄວ. ເຂົາຫາເງິນເຂົາແຕ່ເຕັມນີ້. ເຂົາບໍ່ແປ້ງນີ້ຕິ. ເອີ ເຂົາບໍ່ແປ້ງນີ້ ເຂົາແຮງໄວ. ເທົ່າໃດອັນລຸງນີ້ນະ ປະຕູ ໄດ້ບໍ່? 80. 80. ເອີ ກ່ຽວບໍ່ຮອດ 80 ບໍ່ຮອດ 80 ບໍ່ຮູ້ໝູນີ້ເນາະ. ເອີ ອັນນີ້ບລັອກນີ້ຕັນໄວ້ຊື່. ບໍ່ໄດ້ ຊິກໍ່ເອົາໄປແລ້ວອັນນັ້ນກໍ. ບໍ່ ບໍ່ ປະຕູໂຕຢູ່ເທິງພີ້. ໂອ້ ແມ່ນແຫຼະເນາະ. ອ້າວ ຄິດວ່າລຸງຊິເອົາດິນບລັອກຂັ້ນນີ້ອີກນະ. ມັນຫອມເດ້ເນາະ. ກໍ່ພາຊາວສຸດປຶບ ປະຕູໂຕມັນຈັ່ງຢູ່ພີ້. ແມ່ນໆໆ ອັດອອກເດ້ເນາະ. ເອີ ພື້ນໂຕນີ້ຊະ. ແມ່ນໆເດ້ ໂອເຄເນາະ. ບໍ່ ເຂົາຊີ້ເສົາເອົາ. ຊີ້ເສົາເລີຍບໍ່? ເອີ ບ້ານພັກເຂົາເດ້. ເຂົານີ້ຊີ້ເສົາເລີຍຕິ. ເອີ ຈຸດຕິກຕິກ. ເນາະ. ຍັງແທະຢູ່ເນາະ. ເອົ້າ ນີ້ກໍດີ ເອົ້າ. ໂອ້ ຕູ້ຍຸງເຮົາເພິ່ນກິນນ້ຳພິເສດເດ້ເນາະນີ້ ເພິ່ນມີນ້ຳພິເສດເດ້ນີ້. ເພິ່ນຈັ່ງເພິ່ນບໍ່ຢາກເຂົ້າດອກ ເພິ່ນໄດ້ກິນນ້ຳແດງ. ເອີ ກໍຕູ້ຍົກນະ. ມັນຊື່ແລ້ວວ່າຊິໂຕເນ່ງໄດ້ເປັນ ມັນຊື່ບໍ່ ໂຕເທິງມັນນີ້ນະ ໂຕລຸ່ມມັນໄດ້ແລ້ວ ໂຕລຸ່ມນະ ມັນຈ້ຳຢູ່ໂຕເທິງນະ. ນີ້ວ່າເລີ່ມກໍ່ນີ້ກໍສອງມື້ນີ້ເນາະລຸງເນາະ ສອງມື້ ດຽວມື້ນີ້ນີ້ຢ້ານແລ້ວຢູ່ມື້ນີ້. ແມ່ນເລີຍ. ກໍຊິແລ້ວດອກມື້ນີ້. ແທກດຸມເທິງເດີ ແທກດຸມເທິງເດີ ແລ້ວກໍແທກໜ້າເສົາອີກເດີ. ບລັອກກໍຊິພໍຢູ່ບໍ່ເນາະລຸງເນາະ? ບລັອກຍັງພໍຢູ່ບໍ່? ພໍຢູ່ ພໍຢູ່ດອກ ມັນຜາຊາວມັນແລ້ວແຫຼະເນາະ. ທາງລຸງເພິ່ນ ຕູ້ບອກວ່າເອົາ 100 100 ຢ້ານບໍ່ພໍໄດ້ບໍ່? ເອົາເຜື່ອໄວ້ກ່ອນບໍ່? ໃສນະ ນີ້ ໃສວ່າ 250 ພຸ້ນ. ຕູ້ເຮົາໄປຖາມເພິ່ນມື້ເຊົ້ານີ້ວ່າ ຄຳທ່ອນບໍ່ກອດອະ ເອົາ 100 ກໍພໍເພິ່ນວ່າ. ກໍເລີຍວ່າລາກໄປເອົາ 170 ຊະວ່າ ບໍ່ຖ້າລຸງມາກໍບໍ່ມາຈັກເທື່ອ ມາໃສ່ລຸງໄລ່ກັນນະ. ດິນບລັອກເກົ່າເດ້ນະ ກໍ່ຕົວນັ້ນ ກໍ່ຊິວ່າ ມີຫ້ອງນີ້ກໍບໍ່ໄດ້ກໍ່. ໃຄແນ່ບັດນີ້ ອັນນີ້ມັນແລ້ວແລ້ວເນາະ ຕົວນັ້ນເນາະ. ເອົາເບິ່ງ ເອົາປະຄິດ ຂຶ້ນຫັ້ນກໍສີ່ກ້ອນເນາະ. ສີ່ກ້ອນນີ້ເນາະ. ລຽງ 170. ເຫັນບໍ່ ຜູ້ໃຜໄດ້ ເອີ ຕົວຜູ້ຕົວນັ້ນ ຕົວນີ້ ຄູ່ກາງ ຕົວຂຽວ ແດກລູກຕົວຂຽວ ເອີ. ຢ່າຕື່ນນະ ຢ່າຕື່ນຄືໝູ ໝາກກະບົກຫຼົ່ນໃສ່ນະ ບົກຫຼົ່ນໃສ່ສັງກະສີ ຕື່ນຄືບໍ່? ສຽວໜ້ອຍໜຶ່ງເນາະ ສຽວໜ້ອຍໜຶ່ງລຸງເອີຍ. ຮຽບຮ້ອຍ. ຕົວນີ້ບາດນີ້ ອີກເສົາໜຶ່ງໃສ່ພຸ້ນເນາະ. ເສົາຕົວນີ້ພໍດີກະເທີນເນາະລຸງເນາະ ພໍດີກະເທີນຕົວນີ້ເນາະ. ບໍ່ໄດ້ຕັດໃໝ່. ວ່າລໍລຸ້ນພໍ່ແມ່ພີ່ນ້ອງເນາະ ຖ້າບັດໝູຍັງມາ ມາຊິເປັນແນວໃດ ກະຖ້າຊົມຕໍ່ໄປເນາະ. ໂອເຄເນາະ ທາງບ່າວຕາກະຊິໄດ້ຂໍຕົວຈົບຄລິບລົງພຽງເທົ່ານີ້ເດີ. ທາງບ່າວຕາເວົ້າຜິດພາດປະການໃດ ກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ. ທ້າຍນີ້ບ່າວຕາກະຊິໄດ້ກັບຄຳວ່າ ສຳບາຍດີ ສຳບາຍດີ.